ສະບາຍດີຈ້າທຸກຄົນ, ສະບາຍດີພີ່ນ້ອງທັງຝັ່ງໄທ ແລະກະຝັ່ງລາວທຸກຄົນ. ມື້ນີ້ມາພໍ້ກັບດີມອີກແລ້ວໃນຊ່ອງດີມສາວລາວ. ມື້ນີ້ມາພໍ້ກັບດີມໃນລາຍການຜູ້ຍິງເບິ່ງບ້ານ EP 2 ເຊິ່ງວ່າຫຼັງຈາກທີ່ຫ່າງຫາຍຈາກການແບບລົງຄລິບໄປແຕ່ເຫິງເນາະ, ອັນນີ້ມາໃນຮອດ EP 2 ແລ້ວ. ມື້ນີ້ດີມຈະມາເວົ້າເຖິງການແຂ່ງຂັນເຕະບານໃນລາຍການເອຊຽນຄັບ 2019 ເຊິ່ງວ່າໄທກະສາມາດເຂົ້າຮອບ 16 ທີມສຸດທ້າຍໃນຮອບ 47 ປີເນາະ. ເປັນອີ່ຫຍັງທີ່ແບບລໍຖ້າມາເຫິງແຫຼະເນາະ ເພື່ອຊິໄດ້ເຂົ້າຮອບ. ກະຄືໄທເນາະ ຢູ່ກຸ່ມ A ມີສີ່ທີມ ຄືມີໄທ, ອິນເດຍ, ບາເຣນ ແລະກະ UAE ເຈົ້າພາບ. ເຊິ່ງວ່ານັດທຳອິດເນາະ ໄທແບບເສຍໃຫ້ອິນເດຍ 4-1 ເນາະ. ຫຼັງຈາກເສຍໃຫ້ອິນເດຍກະຄືແບບໄທກະມີການປ່ຽນໂຄດເນາະ, ປົດໂຄດຄົນເກົ່າ ໂຄດລາເຢວັດອອກໄປ ກະຄືຕັ້ງໃຫ້ໂຄດໂຕຍກັບໂຄດໂຊກເນາະ ມາຮັກສາການແທນ ແລະຄືສືບຕໍ່ການແຂ່ງຂັນຕໍ່ໄປເນາະ. ເຊິ່ງວ່າຫຼັງຈາກປ່ຽນໂຄດແລ້ວ ຫຼາຍໆສິ່ງຫຼາຍຢ່າງກະເລີ່ມດີຂຶ້ນເນາະ. ເຊິ່ງວ່າມາໃນພົບກັບບາເຣນ ກະຄືໄທສາມາດເອົາຊະນະບາເຣນໄດ້ 1 ປະຕູຕໍ່ 0 ຄືໂດຍການຍິງປະຕູຢ່າງສວຍງາມຂອງອ້າຍເຈ ຊະນາທິບ ສົງກະສິນເນາະ, ເຮັດໃຫ້ໄທສາມາດເກັບ 3 ແຕ້ມສຳຄັນໄດ້, ເຮັດໃຫ້ເລີ່ມມີຄວາມຫວັງໃນການເຂົ້າຮອບ 16 ທີມສຸດທ້າຍເນາະ. ແລະກະຕໍ່ມາກະຄືນັດສຸດທ້າຍເນາະ ໃນຮອບ 24 ທີມ ກະຄືພົບກັບເຈົ້າພາບ UAE ເຊິ່ງວ່ານັດນີ້ເນາະ ພົບກັບເຈົ້າພາບນະ ບໍ່ແມ່ນງານງ່າຍເນາະ ເພາະວ່າສະຖິຕິທີ່ວ່າພໍ້ກັນຫຼາຍໆນະ ຄືໄທເປັນຮອງເນາະ. ມາໃນທີ່ນີ້ກະຄື 11 ຜູ້ຫຼິ້ນຕົວຈິງ ກະຄືຜູ້ຮັກສາປະຕູ ອ້າຍສິວະລັກ ເທບສຸນເນີນ, ກອງຫຼັງມີອ້າຍມິກາ ສຸນວົນສີ, ອ້າຍສຸພັນ ທອງສົງ, ອ້າຍອະດິສອນ ພົມລັກ, ແບັກສອງຂ້າງ ຄືແບັກຊ້າຍ ອ້າຍທີລະທອນ ບຸນມາທັນ, ແບັກຂວາ ອ້າຍທິດ ຕອງໂດ, ກອງກາງ ອ້າຍທະນະບູນ ເກສາລັດ, ອ້າຍນິວ ທິຕິພັນ ພວງຈັນ, ອ້າຍເຈ ຊະນາທິບ ສົງກະສິນ, ເປົ້າໜ້າສອງຄົນເນາະ ກະຄືອ້າຍທີລະສິນ ແດງດາ ແລະກະອ້າຍອະດິສັກ ໄກສອນ. ຫຼັງຈາກເນາະ ທີ່ວ່າແຂ່ງຂັນໃນເວລາ 10 ນາທີທຳອິດເນາະ ຖືວ່າເປັນຝ່າຍທີ່ UAE ສາມາດຄອງບານ ແລະກະມີໂອກາດບຸກເນາະ ແລະກະສາມາດເຮັດປະຕູໄດ້ເນາະ ໃນນາທີທີ 7 ກວ່າໆນີ້ ຍິງໂດຍເບີ 7 ເນາະ ອາລີ ມາຄູດ ມົງເຂົ້າໄປເນາະ. ທຳອິດນະ ບານໄປຊົນຄານແລ້ວ ແຕ່ວ່າບານດັນກະດອນໄປຖືກຫົວ ແລ້ວກະອາລີ ມາຄູດ ກໍມົງຊ້ຳເຂົ້າໄປເນາະ ເຮັດໃຫ້ UAE ຂຶ້ນນຳໄທໄປ 1 ປະຕູຕໍ່ 0. ຫຼັງຈາກນັ້ນກະຄືຜ່ານໄປເນາະ ນາທີທີ 20 ກວ່ານະ ນາທີທີປະມານ 27 ນີ້ ອ້າຍມິກາ ສຸນວົນສີ ກໍມີອາການບາດເຈັບເນາະ ເພາະອັນນີ້ຫາງເທິງຄິ້ວ ລຸ່ມຄິ້ວເນາະ ເຂົາເອີ້ນວ່າຫຍັງ ຕາຫວາ ກໍຄືແຕກ ກໍຄືບໍ່ສາມາດດຳເນີນການແຂ່ງຂັນຕໍ່ໄປໄດ້ ກໍຄືໄທເສຍໂຄຕາປ່ຽນຕົວທຳອິດ ໂດຍເອົາອ້າຍສະເຫຼີມພົນ ເກີດແກ້ວ ລົງມາເນາະ ຢືນແຜງຫຼັງແທນອ້າຍມິກາ ສຸນວົນສີ. ຫຼັງຈາກນັ້ນກໍຄືໄທກໍເລີ່ມດີຂຶ້ນເນາະ ເລີ່ມຄອງບານດີຂຶ້ນ ກໍມາຮອດໃນນາທີທີ 10 ອ້າຍເຈ ຊະນາທິບ ສົງກະສິນ ເນາະ ແບບເຂົາເອີ້ນວ່າໃດວະ ເດາະບານເນາະ ຍິງບານ ແບບເດາະບານຂ້າມໄປໃຫ້ ສົ່ງໄປໃຫ້ອ້າຍທີລະສິນເນາະ. ຫຼັງຈາກນັ້ນກໍຄືແບບບານກໍຄຸກຄິກຄຸກຄາຢູ່ໃນໜ້າເຂດໂທດນະ ຄືໄປ ແລ້ວກໍໄປຮອດອ້າຍທິຕິພັນ ພວງຈັນ ກໍຄືລັກຕອກສົ້ນທຳອິດບໍ່ຜ່ານເນາະ. ຫຼັງຈາກນັ້ນກໍຍັງມີໄຫວພິບທີ່ດີເນາະ ກໍຄືແບບປະຕິກິລິຍາທີ່ແບບໄວນະ ຄືສາມາດຍິງຊ້ຳເຂົ້າໄປເຮັດໃຫ້ໄທສະເໝີ UAE 1-1. ຫຼັງຈາກນັ້ນກະໝົດເວລາເຄິ່ງທຳອິດ ກະຄືລົງມາເຄິ່ງທີສອງ ກະໄທກະມີໂອກາດຫຼາຍຄັ້ງເນາະ ເຊິ່ງວ່າດີມວ່າທຸກໆຄົນເນາະ ກະເດັ່ນທຸກຄົນນະ ທີ່ວ່າແບບມີຄວາມພະຍາຍາມແບບສູ້ ພາກັນແບບຊ່ອຍໆກັນໃນທີມ ແຕ່ວ່າເດັ່ນໆເນາະ ດີມ ໃນຄວາມຄິດຂອງດີມ ດີມວ່າເດັ່ນໆນະ ຄືດີມນະຍອມຮັບຝີມືຍົກໂປ້ໃຫ້ເລີຍ ນັ້ນຄືອ້າຍເຈ ຊະນາທິບ ສົງກະສິນ ເນາະ. ເພາະວ່າເວລາລາວ ຖ້າບານໄປຮອດລາວຍາມໃດນະ ຄືແບບມີຄວາມຫວັງເນາະ ຫຼືວ່າເປັນສ້າງຄວາມອັນຕະລາຍໃຫ້ຄູ່ຕໍ່ສູ້ເລີຍ ແບບຖ້າລາວຈັບໄດ້ບານນະ ຄືແບບຕ້ອງມີອີ່ຫຍັງທີ່ພິເສດນະ ຄືສາມາດສົ່ງຜ່ານ ແບບສາມາດ ເວລາສົ່ງບານນະ ເສັ້ນບານລາວດີຫຼາຍເນາະ ແບບສາມາດແບບສົ່ງໃຫ້ຄົນອື່ນແບບຜ່ານຫຼັງກອງຫຼັງຂອງ UAE ນະ ສາມາດແບບບໍ່ສາມາດຈັບທາງໄດ້ນະ ຄືແບບຜ່ານໝົດ. ດຣີມວ່າແບບສົມແລ້ວທີ່ວ່າລາວໄດ້ຮັບລາງວັນກາຣັນຕີຈາກເຈລີກອາວອດເນາະ ປີນີ້ ແບບວ່າເປັນອີ່ຫຍັງທີ່ແບບດີຫຼາຍຫັ້ນນະ ແບບໂຄດດີເລີຍຫັ້ນນະ ແບບຈ່າຍແຕ່ລູກຄົມກິບເລີຍ. ແຕ່ວ່າຄົນອື່ນກະດີຄືກັນເນາະ ກະແບບຕ່າງຄົນກະພະຍາຍາມຊ່ອຍໆກັນແຫຼະ ຄືວ່າແບບກະດີໃຈເນາະ ສາມາດສະເໝີ ແຕ່ວ່າຜົນອອກມາກະຄືສະເໝີ ແຕ່ວ່າເຂົ້າຮອບເນາະ ເຂົ້າຮອບ ເພາະວ່າອັນດັບໜຶ່ງ ແບບເຂົ້າຮອບອັນດັບໜຶ່ງກະຄື UAE ເນາະ ແຂ່ງສາມນັດ ມີ 5 ຄະແນນ ຊະນະໜຶ່ງ ສະເໝີສອງເນາະ. ໄທນະ ແຂ່ງສາມນັດນະ ຄືຊະນະໜຶ່ງ ສະເໝີໜຶ່ງ ແລ້ວກະເສຍໜຶ່ງເນາະ ມີ 4 ຄະແນນ. ເພາະວ່າໃນກຸ່ມນີ້ກະຄືອິນເດຍນະຕົກຮອບ ເພາະວ່າມື້ຄືນນີ້ອິນເດຍເສຍໃຫ້ບາເຣນໄປ 1-0 ແລ້ວກະບາເຣນຍັງຕ້ອງລຸ້ນເຂົ້າຮອບຕໍ່ໄປອີກເນາະ ຖ້າຟັງຜົນກຸ່ມອື່ນໆວ່າຊິເຂົ້າຮອບໃນອັນດັບສາມທີ່ດີທີ່ສຸດຂອງກຸ່ມ ເພາະວ່າເຂົ້າຮອບ 16 ຄົນເນາະ ເຂົ້າຮອບ 16 ທີມ ບໍ່ແມ່ນ 16 ຄົນ. ໂອ້ຍ ເວົ້າປານແຂ່ງຂັນແບດມິນຕັນແທ້ເນາະ. ກະຄືດຣີມໃນຖານະຄົນລາວຄົນໜຶ່ງ ກະຂໍສະແດງຄວາມນຳດີໃຈເນາະ ແລະກະຍິນດີນຳທີມຊາດໄທຫຼາຍ ເພາະວ່າສາມາດເຂົ້າຮອບ 16 ທີມສຸດທ້າຍໄດ້ໃນຮອບ 47 ປີເນາະ ບໍ່ແມ່ນແບບລໍຄອຍມາເຫິງ ເພາະວ່າຖ້າທີມໄທເຂົ້າຮອບບໍ່ ກະຄືແບບຕັ້ງໜ້າໃຫ້ແກ່ທຸກທີມໃນປະເທດອາຊຽນຂອງເຮົາເນາະ ທີ່ວ່າສາມາດເຂົ້າໄປສູ່ຮອບ 16 ທີມໄດ້. ດຣີມໃນຖານະຄົນລາວຄົນໜຶ່ງກະດີໃຈນຳຫຼາຍໆເນາະ. ກະຄືຂໍໃຫ້ແບບ ຂໍໃຫ້ໄທຜ່ານເຂົ້າໄປຮອບເລິກໆເນາະ ຮອບແປດທີມ ຮອບສີ່ທີມ ແລ້ວກະຂໍໃຫ້ສາມາດເອົາແຊ້ມເນາະ ຄວ້າແຊ້ມມາຝາກຊາວໄທ ແລະກະຊາວອາຊຽນຂອງເຮົາໃຫ້ໄດ້ເນາະ. ເພາະວ່າບານນະ ລູກກົມໆ ມີອີ່ຫຍັງກະເກີດຂຶ້ນໄດ້ແນ່ນອນເນາະ ບໍ່ມີອີ່ຫຍັງແນ່ນອນ. ດຣີມເຊື່ອວ່າ ກະຂໍອວຍໄຊເນາະ ໃຫ້ທີມຊາດໄທ ຂໍເປັນກຳລັງໃຈໃຫ້ສາມາດຄວ້າແຊ້ມມາໃຫ້ໄດ້ເນາະ. ດຣີມ ສຳລັບຄລິບນີ້ ດຣີມກະບໍ່ມີຫຍັງຫຼາຍເນາະ. ຖ້າທຸກຄົນມັກກະຝາກເປັນກຳລັງໃຈດຣີມ ໂດຍການກົດໄລ ກົດແຊ ກົດຕິດຕາມ ແລະກົດກະດິ່ງເນາະ ເພື່ອຈະບໍ່ພາດຄລິບໃໝ່ໆ ດຣີມຈະຄອຍອັບເດດຕະຫຼອດ. ສຳລັບມື້ນີ້ ບາຍບາຍ ພົບກັນໃໝ່ຄລິບໜ້າ.